ຍານພາຫະນະທີ່ໃຊ້ໃນລາວສ່ວນຫຼາຍກໍຈະເປັນລົດໄຖພີ່ນ້ອງ. ຕ້ອງໄດ້ພະຍາຍາມຫຼີກ. ອັນນີ້ຄືເລົ້າເຂົ້າກະປາງລະເບີດພີ່ນ້ອງເອີຍເນາະ ຈະພົບເຫັນຫຼາຍຢູ່ທາງພາກໃຕ້ຂອງລາວ. ອັນນີ້ກໍຄືລົດທີ່ວ່າເຂົາເຈົ້າຖ້າໃຫ້ເພິ່ນເປີດຖະໜົນຫົນທາງໃຫ້ພີ່ນ້ອງເນາະ. ສ່ວນຫຼາຍກໍຊິເປັນລົດທີ່ວ່າທ່ຽວລົງໃຕ້ ຫຼືວ່າຈະໄປຫວຽດນາມທາງພາກໃຕ້ ກໍເຂົາໃຊ້ເສັ້ນທາງນີ້ພີ່ນ້ອງເນາະ. ແມ່ນທັງໝົດເລີຍເດ້ນີ້ ເຫັນບໍ່? ເພິ່ນຍັງຕັນທາງຢູ່ ປະມານ 12 ໂມງ ເຂົາຈະເປີດຖະໜົນຫົນທາງໃຫ້ແລ່ນ. ກໍຖືວ່າເປັນເສັ້ນທາງໜຶ່ງ ເປັນເສັ້ນທາງຫຼັກຂອງຄົນຢູ່ໃນເຂດນີ້ພີ່ນ້ອງເນາະ. ພີ່ນ້ອງ ຕອນນີ້ເພິ່ນປ່ອຍທາງແລ້ວແຫຼະ ຈັກໜ້ອຍບ່າວໂນດຈະເດີນທາງຕໍ່ພີ່ນ້ອງເອີຍເນາະ ເພື່ອວ່າຈະໄປທາງພາກໃຕ້ ໄປເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ພາພໍ່ແມ່ພີ່ນ້ອງໄປເບິ່ງວິຖີຊີວິດຊາວບ້ານເຂົາເຈົ້າໃນຊ່ວງລະດູເຮັດໄຮ່ເຮັດສວນ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍ. ຖະໜົນຫົນທາງກໍຊິປະມານນີ້ແຫຼະໃນການເດີນທາງນະ. ເຂົາຫາກະປ່ອຍລົດບັນທຸກລົງໄປ ກໍຖືວ່າ ໂອ້ ທາງຊ່ວງນີ້ກໍເປັນທາງທີ່ວ່າຫຍຸ້ງຍາກຫຼາຍເດ້ ເພາະວ່າເຂົາເຈົ້າຕັດທາງໃໝ່. ຖ້າວ່າຖືກຕອນຝົນຕົກນີ້ ໂອ້ ແຮ່ງຊິຍາກກວ່ານີ້ພີ່ນ້ອງເນາະ ແຮ່ງຊິຍາກກວ່ານີ້ຫຼາຍພີ່ນ້ອງ. ແຕ່ກ່ອນທາງນີ້ເປັນທາງແຄບໆໜຶ່ງເນາະ ໃນການເດີນທາງແຕ່ລະເທື່ອນະ ບ່າວໂນດມາເປັນທາງແຄບໆ ລົ້ມແຕ່ລົດສອງຄັນ. ບັດນີ້ເຂົາເຮັດທາງບັກໃຫຍ່ເລີຍ ວາງນີ້ນີ້ເຂົາຂຸດອອກໝົດເລີຍ. ແຕ່ກ່ອນຈະເປັນເຮືອນຄົນນະ ຢູ່ແຖວນີ້ພີ່ນ້ອງ ຈະເປັນເຮືອນຄົນນີ້ ເຂົາຂຸດອອກໝົດເລີຍເນາະ. ນີ້ແຫຼະ ອັນນີ້ຄືພູຕາຍົງ ພູທີ່ສູງທີ່ສຸດຢູ່ໃນເມືອງນອງພີ່ນ້ອງ ຢູ່ໃນເມືອງນອງເນາະ. ແລ້ວກໍເປັນຫົນທາງທີ່ວ່າງາມທີ່ສຸດຢູ່ໃນເມືອງນອງພີ່ນ້ອງ ເພາະວ່າບັນຍາກາດຊ່ວງນີ້ນີ້ ຈະເປັນບັນຍາກາດລະຫວ່າງພູເຂົາກັບພູເຂົາ ຖະໜົນຫົນທາງທີ່ວ່າເຂົາເຮັດມານີ້. ທຳອິດບ່າວໂນດກໍຄິດວ່າເຂົາເຈົ້າຊິອັນນັ້ນ ເຂົາຈະເຮັດຫົນທາງອັນຢູ່ເທິງຫົວພູພຸ້ນ ແທ້ບໍ່ແມ່ນພີ່ນ້ອງ ເຂົາຈະຂະຫຍາຍທາງເຮັດກັນເຈື່ອນ. ຊ່ວງຝົນຕົກ ຫີນ ຫຼືວ່າຜາຫີນມັນຈະຖະຫຼົ່ມລົງມາພີ່ນ້ອງ ດິນມັກຖະຫຼົ່ມ ດິນມັກເຈື່ອນນະ. ໃນຊ່ວງນັ້ນນັ້ນ ລົດມາທາງນີ້ຕ້ອງໄດ້ລະວັງ. ໂອ້ ເບິ່ງວິວທຳມະຊາດພີ່ນ້ອງເນາະ ວິວບັກງາມໆເລີຍນະ ວິວທຳມະຊາດນີ້. ອັນນັ້ນ ທາງນັ້ນຈະເປັນພູຕົງເດີພີ່ນ້ອງ ນີ້ ເບື້ອງຂວາມືນີ້ຈະເປັນພູຕົງນະ. ອັນເຮົາຂີ່ລົງໄປນີ້ພູຕາຍົງພີ່ນ້ອງເອີຍ ເປັນພູທີ່ວ່າສູງ ສູງຊັນ. ທາງກວ້າງກວ່າເກົ່າຫຼາຍພີ່ນ້ອງເອີຍ ທາງກວ້າງກວ່າເກົ່າຫຼາຍ ກວ້າງກວ່າແຕ່ກີ້. ແຕ່ກ່ອນທາງບໍ່ໄດ້ກວ້າງຂະໜາດນີ້ນະ ຕອນນັ້ນຍັງເປັນເຫວ ເປັນຕາຢ້ານ. ດຽວຄ່ອຍໆຖ່າຍບັນຍາກາດລະຫວ່າງທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ອັນນີ້ກໍຄືພູຕາຍົງພີ່ນ້ອງ. ຖ້າວ່າເສັ້ນທາງນີ້ແລ້ວນີ້ ໂອ້ ບັນຍາກາດແຮ່ງຈະດີກວ່ານີ້ ສາມາດຈອດລົດຖ່າຍວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ແຫຼະໄປເນາະ. ເພາະວ່າເສັ້ນທາງນີ້ແລ້ວຫັ້ນນະ ເສັ້ນທາງນີ້ມັນຍັງບໍ່ທັນແລ້ວພີ່ນ້ອງ ຕ້ອງໄດ້ໄປມາກໍຕ້ອງໄດ້ຄ່ອຍໆໄປ. ຢູ່ຫວ່າງນີ້ເຂົາກໍຂະຫຍາຍຫົນທາງໝົດ ແຕ່ກ່ອນມັນຈະຫຼົມແຕ່ປະມານລົດຄັນດຽວ ລົດ 22 ລໍ້ ປະມານຄັນດຽວພີ່ນ້ອງ. ແຕ່ວ່າມາດຽວນີ້ນີ້ ໂອ້ ຖືວ່າກວ້າງເຕີບກວ່າເກົ່າແລ້ວແຫຼະເນາະ. ອີກ 3-4 ເດືອນຂ້າງໜ້າພຸ້ນແຫຼະພີ່ນ້ອງ ຫຼືວ່າໝົດປີນີ້ ຖະໜົນຫົນທາງອາດຈະດີກວ່າເກົ່າໃນການເດີນທາງ. ຄັ້ງຕໍ່ໄປເຮົາກໍອາດຈະບໍ່ໄດ້ນັ່ງຖ້າ ບໍ່ໄດ້ລໍຖ້າແລ້ວພີ່ນ້ອງເນາະ ຕ້ອງໄປສະດວກສະບາຍກວ່ານີ້. ມີລົດຂຶ້ນມາແລ້ວນີ້ ເພິ່ນຈອດນີ້ ມີລົດຂຶ້ນມາ ດຽວເຮົາຊິຄ່ອຍໆຫຼີກເອົາ. ປາໂຕ ຊິຂຶ້ນຊິລົງນີ້ຍາກຂະໜາດເລີຍອັນນີ້. ເອົາ ເຮົາຕ້ອງໄປກ່ອນເດ້. ສັ່ນກິ່ງດິ້ງຢູ່ພີ່ນ້ອງເອີຍ ຂຶ້ນບໍ່ໄດ້ລົງບໍ່ໄດ້ແລ້ວບັດນີ້ ຖ້າວ່າລົດໃຫຍ່ຂຶ້ນມາຈັ່ງຊີ້. ເສັ້ນທາງບໍ່ນີ້ ບັດຂາກັບນີ້ ບ່າວໂນດອາດຈະໄດ້ກັບທາງໃໝ່ຢູ່ ອາດຈະບໍ່ກັບເສັ້ນທາງເສັ້ນນີ້ນະພີ່ນ້ອງເອີຍ. ມັນຍາກຫຼາຍເດ້ ຍາກຫຼາຍ. ໂຕ ເປັນເຫວສູງຊັນເລີຍຫວ່າງນີ້. ໂອ້ ເນາະ ອັນນີ້ຄືວິວລະຫວ່າງທາງ. ເປັນເຫວສູງຊັນເລີຍນະ. ຕ້ອງໄດ້ພະຍາຍາມຫຼີກລົດ ລົດໃຫຍ່ແຫຼະພີ່ນ້ອງ ຫຼີກລົດໃຫຍ່ ເພາະວ່າລົດໃຫຍ່ມາແບບຊີ້ນີ້ ມັນບໍ່ຫວິດກັນເລີຍພຸ້ນ. ທາງເຂດນີ້ນີ້ ເຂົາເຮັດໃໝ່ ມັນກໍຈະຄືກັບທາງເຂດທາງເໜືອຂອງລາວເຮົາ ກະຊິປະມານນີ້ແຫຼະພີ່ນ້ອງເອີຍ ທາງເຂດທາງເໜືອຂອງລາວເຮົາກະ. ໄປມາຍາກຂະໜາດເລີຍຊ່ວງນີ້ ບໍ່ໂນບໍ່ຢ້ານຫຍັງ ຢ້ານແຕ່ດິນຖະຫຼົ່ມ ດິນຖະຫຼົ່ມລົງມານີ້ ໂອ້ ຍາກຂະໜາດເລີຍນີ້. ຊ່ວງຝົນນີ້ ລົດຈັກອາດຈະມາໄດ້ຢູ່ພີ່ນ້ອງເນາະ ແຕ່ວ່າຈະຕ້ອງໄດ້ລະມັດລະວັງນະ ຊ່ວງຝົນໄດ໋ ຖ້າວ່າມີລົດໃຫຍ່ນີ້ອາດຈະມາບໍ່ໄດ້ພີ່ນ້ອງ ຊ່ວງຝົນເນາະ ລົດ 22 ລໍ້ນີ້ອາດຈະໄດ້ດຶງຂຶ້ນ ຢູ່ຫວ່າງນີ້ແຫຼະອັນຕະລາຍກວ່າໝູ່. ລະເບີດແຕ່ຢູ່ເທິງພຸ້ນລົງມາ. ຄ່ອຍໆລົງ ບໍ່ຄ່ອຍລົງບໍ່ໄດ້ ອັນຕະລາຍພີ່ນ້ອງ. ທາງແບບນີ້ນີ້ ເຮົາຕ້ອງໄດ້ໄຕ່ຕາລົງເລີຍພີ່ນ້ອງເອີຍເນາະ. ຖ້າລົດໃຫຍ່ມັນຈະບໍ່ເຫັນເຮົາໄດ໋ ຖ້າເຮົາບໍ່ໄຕ່ຕາລົງ ອັນຕະລາຍເດ້. ຕາໜ້າຕາທ້າຍນີ້ຕ້ອງດີນະ ທາງຂີ້ຝຸ່ນແບບນີ້ນີ້. ຂີ້ຝຸ່ນ. ເມື່ອກ່ອນດິນຖະຫຼົ່ມຢູ່ຫວ່າງນີ້ແຫຼະພີ່ນ້ອງ ຖະໜົນມັນຖະຫຼົ່ມລົງເຫວພຸ້ນເນາະ ຕາມຖະໜົນມາຕອນກ່ອນພຸ້ນ. ເອົາ ວິດຫວ່າງນີ້ໄປກໍຄືຊິໄຄກວ່າເກົ່າແລ້ວແຫຼະ ເສັ້ນທາງກະພີ່ນ້ອງເອີຍ. ນີ້ຄືບັນຍາກາດລະຫວ່າງທາງພີ່ນ້ອງເອີຍເນາະ ທີ່ວ່າພາພໍ່ແມ່ພີ່ນ້ອງມາເບິ່ງ. ອໍ ການລົງມາເມື່ອກີ້ນີ້ໃຊ້ເວລາໄປ 8 ນາທີພຸ້ນໃດ໋ ຈຶ່ງມາຮອດຈຸດນີ້ພີ່ນ້ອງ. ຖ້າວ່າເຮົາມາໃນຈຸດນີ້ກະເປັນຈຸດທີ່ວ່າສະບາຍແລ້ວແຫຼະພີ່ນ້ອງເອີຍ. ບັດນີ້ກະມີແຕ່ລະວັງລົດໃຫຍ່ຫັ້ນແຫຼະເນາະ ທີ່ວ່າມາຕາມຫຼັງເຮົາ. ເສັ້ນທາງເສັ້ນນີ້ກໍຊິເປັນເສັ້ນທາງສາຍຫຼັກໆຂອງຊາວບ້ານເຂົາເຈົ້າແດ່ ຂອງຄົນໃນເຂດນີ້ແດ່ພີ່ນ້ອງເນາະ ເພາະວ່າມັນເຊື່ອມຕໍ່ກັນໄດ້ຫຼາຍ ເສັ້ນທາງເສັ້ນດຽວນີ້ພີ່ນ້ອງ ເຊື່ອມຕໍ່ແຂວງສາລະວັນ ເຊື່ອມຕໍ່ຫວຽດນາມທາງພາກໃຕ້ພີ່ນ້ອງເນາະ. ກະໄປທາງນີ້ກໍໄດ້ ຫຼືວ່າຊິໄປເຊື່ອມຕໍ່ທາງແດນສະຫວັນນີ້ກໍໄດ້ພີ່ນ້ອງເນາະ ກໍໃຊ້ເສັ້ນທາງເສັ້ນນີ້ຄືກັນ. ຄົນທາງໃຕ້ຢາກມາຫຼິ້ນແດນສະຫວັນ ກະມາທາງນີ້ພີ່ນ້ອງເນາະ ເຂົາກໍຊິໃຊ້ເສັ້ນທາງເສັ້ນນີ້ແຫຼະ ເປັນເສັ້ນທາງສາຍຫຼັກ. ສະນັ້ນແດ່ ຊ່ວງນີ້ເພິ່ນກໍຈຶ່ງໄດ້ແປງຖະໜົນຫົນທາງໃຫ້ມັນດີກວ່າເກົ່າ ແລ້ວກໍຈະຂະຫຍາຍຖະໜົນຫົນທາງຂຶ້ນພີ່ນ້ອງເນາະ ໃຫ້ມັນລົມກັບລົດຫັ້ນແຫຼະພີ່ນ້ອງເອີຍ ເພາະວ່າລົດ 22 ລໍ້ແລ່ນທຸກມື້ເລີຍ. ເກືອບວ່າ 24 ຊົ່ວໂມງ ລົດ 22 ລໍ້ແລ່ນ ພີ່ນ້ອງເນາະ. ໂອ້ຍ ບັນຍາກາດບັກງາມໆເລີຍ ບັນຍາກາດລະຫວ່າງທາງ ພູເຂົາ ລູກນີ້ນີ້ເປັນພູເຂົາທີ່ວ່າເຊື່ອມຕໍ່ລະຫວ່າງສະຫວັນນະເຂດກັບສາລະວັນ ຫຼືວ່າຂັ້ນລະຫວ່າງສະຫວັນນະເຂດກັບສາລະວັນ ພີ່ນ້ອງເອີຍ. ໄປກໍຊິເຫັນໄຮ່ເຫັນສວນຂອງຊາວບ້ານເຂົາເຈົ້າເຕັມຢູ່ພຸ້ນໝົດແຫຼະ ໄຮ່ສວນເຂົາເຈົ້າ. ສ່ວນຫຼາຍເລົ້າເຂົ້າຢູ່ທາງເຂດນີ້ນີ້ ຈະເປັນເລົ້າເຂົ້າແບບດັ້ງເດີມເດີພີ່ນ້ອງ. ແລ້ວກະຊິ ເສົາເລົ້າເຂົ້ານີ້ເພິ່ນເອົາອັນນັ້ນພີ່ນ້ອງ ເອົາກະປາງລະເບີດມາເຮັດເນາະ. ສ່ວນຫຼາຍນະ ກໍຈະເປັນເລົ້າເຂົ້າແບບດັ້ງເດີມ ແລ້ວກໍຊິເປັນກະປາງລະເບີດ. ຢູ່ທາງອັນເມືອງນອງນີ້ມີຫຼາຍພີ່ນ້ອງເນາະ ຢູ່ທາງເຂດເມືອງນອງນີ້ມີຫຼາຍ. ນີ້ ອັນນີ້ຄືເລົ້າເຂົ້າກະປາງລະເບີດພີ່ນ້ອງເອີຍເນາະ. ຈະພົບເຫັນຫຼາຍຢູ່ທາງພາກໃຕ້ຂອງລາວເຮົາ ຫຼືວ່າພາກກາງຂອງລາວເຮົາ. ຕາມບໍລິເວນນີ້ຈະເປັນຫວ່າງທີ່ວ່າເພິ່ນມ້ຽນເຂົ້າຂອງບ້ານປາແນະພີ່ນ້ອງເນາະ ຂອງບ້ານປາແນະ. ຫ່າງຈາກເຮືອນຈາກຊານປະມານ 30 ແມັດພີ່ນ້ອງເອີຍເນາະ ຫ່າງຈາກເຮືອນຈາກຊານປະມານ 30 ແມັດ. ເລົ້າເຂົ້າດັ້ງເດີມ ເລົ້າເຂົ້າແບບໂບລານ ເຂົາເຈົ້າ ທາງເຂດນີ້ເຂົາເຈົ້າຈະບໍ່ໄດ້ລັກເຄື່ອງກັນ ລັກຂອງກັນພີ່ນ້ອງເນາະ. ເປັນເຂົ້າຫຍັງຕ່າງໆ ເຂົາໄວ້ໄກເຮືອນແບບຊີ້ນີ້ ເຂົ້າເຂົາບໍ່ໄດ້ເສຍ ເພາະວ່າເຂົານັບຖືຜີ. ທາງເຂດນີ້ນີ້ເຂົານັບຖືຜີ ມີຜີໄຮ່ ຜີສວນ ຜີບັນພະບຸລຸດຕ່າງໆຫັ້ນແຫຼະພີ່ນ້ອງ. ເຮັດຫຍັງໄປກໍຕ້ອງໄດ້ຄອບຜີສາກ່ອນພີ່ນ້ອງເອີຍເນາະ. ຊິເອົາເຂົ້າລົງໄປກິນນີ້ກໍຕ້ອງໄດ້ຄອບສາກ່ອນໄດ໋ພີ່ນ້ອງເອີຍເນາະ ຕ້ອງໄດ້ຄອບຜີສາກ່ອນນະ. ເອົາ ອັນນີ້ກໍຄືເລົ້າເຂົ້າໂບລານ ຫຼືວ່າເລົ້າເຂົ້າທີ່ເຮັດດ້ວຍເສົາ ເຮັດດ້ວຍເສົາກະປາງລະເບີດພີ່ນ້ອງເອີຍເນາະ. ນີ້ຄືໝູ່ບ້ານປາແນະພີ່ນ້ອງ. ບ່າວໂນດອາດຈະບໍ່ໄດ້ລົງໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເປັນໝູ່ບ້ານຢູ່ໃນຂຸນເຂົາ ເປັນໝູ່ບ້ານຢູ່ໃນຂຸນເຂົາ. ທາງຫຼັງນີ້ຈະເປັນພູຕາຍົງ ທີ່ວ່າເຊື່ອມຕໍ່ກັບບ້ານຕາຍົງພຸ້ນແຫຼະພີ່ນ້ອງ ຈົນມາຮອດພີ້. ໝູ່ບ້ານເຂົານີ້ວິວງາມຂະໜາດເລີຍ ວິວດີ ວິວງາມ. ເປັນໝູ່ບ້ານທີ່ວ່າຢູ່ໃນຈຸດພູສູງເນາະ ເປັນໝູ່ບ້ານທີ່ວ່າຢູ່ໃນຈຸດພູສູງພີ່ນ້ອງ. ໝູ່ບ້ານເຂົາເຈົ້າຢູ່ໃນຂຸນເຂົາພີ່ນ້ອງເອີຍເນາະ. ໝູ່ບ້ານປາແນະນີ້ເປັນໝູ່ບ້ານໜຶ່ງ ແຕ່ວ່າບ່າວໂນດອາດຈະບໍ່ໄດ້ເຂົ້າໄປເລາະບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ມີແຕ່ຈະຖ່າຍນອກບ້ານແບບນີ້ໃຫ້ເບິ່ງ ເພາະວ່າຢູ່ທາງເຂດນີ້ເຂົາເຈົ້າເຄັ່ງເລື່ອງສາສະໜາຂອງເຂົາ ກໍຄືການນັບຖືຜີຂອງເຂົາ. ຖ້າວ່າເຮົາບໍ່ໄດ້ອະນຸຍາດຈາກນາຍບ້ານບໍ ຫຼືວ່າຄົນໃນບ້ານ ກໍຫ້າມຍ່າງເລາະບ້ານເດັດຂາດເດ້ພີ່ນ້ອງເອີຍ ໃນໝູ່ບ້ານນີ້ເນາະ. ມັນເປັນບາງໝູ່ບ້ານເທົ່ານັ້ນທີ່ວ່າເປັນຄືກັນພີ່ນ້ອງເນາະ. ບາງໝູ່ບ້ານກະຍ່າງໄດ້ສະດວກສະບາຍ ແຕ່ວ່າບາງໝູ່ບ້ານເພິ່ນກໍບໍ່ໃຫ້ເລາະບໍ່ໃຫ້ຍ່າງ. ສະນັ້ນນີ້ ບ່າວໂນດອາດຈະບໍ່ໄດ້ໄປຖ່າຍທຳໝູ່ບ້ານໃຫ້ພີ່ນ້ອງໄດ້ເບິ່ງ ແຕ່ວ່າຈະຖ່າຍບັນຍາກາດແບບຊີ້ໃຫ້ເບິ່ງພີ່ນ້ອງເອີຍເນາະ. ອັນນີ້ກໍຄືບັນຍາກາດໝູ່ບ້ານປາແນະພີ່ນ້ອງເນາະ ຢູ່ທາງເຂດທາງພາກໃຕ້ຂອງລາວເຮົາ ຫຼືວ່າຢູ່ເຂດທີ່ວ່າເຊື່ອມຕໍ່ກັບແຂວງສາລະວັນພີ່ນ້ອງເອີຍເນາະ ແຂວງສາລະວັນນັ້ນເອງ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍ. ພີ່ນ້ອງ ຕອນນີ້ບ່າວໂນດມາຮອດຈຸດເຊື່ອມຕໍ່ລະຫວ່າງແຂວງສະຫວັນນະເຂດກັບແຂວງສາລະວັນພີ່ນ້ອງເອີຍເນາະ. ລ້ຽວຊ້າຍລົງໄປນີ້ແມ່ນເຮົາຈະໄປຊາຍແດນລາວຫວຽດນາມ ກໍຄືດ່ານລະໄລນັ້ນເອງເນາະ. ລ້ຽວຊ້າຍລົງໄປພຸ້ນພີ່ນ້ອງ ຈະອອກໄປເມືອງສະໝວຍ ແຂວງສາລະວັນ ຫຼືວ່າໄປດ່ານລະໄລພີ່ນ້ອງເນາະ. ຖ້າວ່າລ້ຽວຂວາລົງໄປພີ່ນ້ອງ ອອກໄປເບື້ອງພຸ້ນເນາະ ລ້ຽວຂວາລົງໄປ ແມ່ນເຮົາຈະໄປເມືອງຕາໂອ້ຍ ແຂວງສາລະວັນ ຫຼືວ່າຈະເຂົ້າໄປຕົວເມືອງແຂວງສາລະວັນພີ່ນ້ອງເນາະ. ກະໃຊ້ເສັ້ນທາງເສັ້ນນີ້ແຫຼະ ເສັ້ນທາງເປັນເສັ້ນທາງຫຼັກໆຂອງຊາວບ້ານເຂົາເຈົ້າ ລະຫວ່າງແຂວງສາລະວັນກັບແຂວງສະຫວັນນະເຂດ ຈະໃຊ້ເສັ້ນທາງນີ້ເຊື່ອມຕໍ່ກັນ ເດີນທາງຫາກັນພີ່ນ້ອງເນາະ. ເສັ້ນທາງເສັ້ນນີ້ກໍຖືວ່າເປັນເສັ້ນທາງທີ່ວ່າຄ່ອນຂ້າງດີພີ່ນ້ອງ ຄ່ອນຂ້າງດີເນາະ ເປັນເສັ້ນທາງລາດຢາງ ຈົນຮອດຕົວເມືອງສາລະວັນພຸ້ນແຫຼະພີ່ນ້ອງ. ເອົາ ເດີນທາງກັນຕໍ່ພີ່ນ້ອງ ດຽວບ່າວໂນດອັບເດດຖະໜົນຫົນທາງ ແລະ ບັນຍາກາດລະຫວ່າງທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງ. ພີ່ນ້ອງ ຢູ່ຫວ່າງນີ້ຄືແມ່ນ້ຳເຊລະມັງນະ ເປັນແມ່ນ້ຳສາຍຫຼັກໆ ທີ່ວ່າຊາວບ້ານເຂົາເຈົ້າ ອັນນັ້ນ ເຂົາໃຊ້ດື່ມໃຊ້ກິນພີ່ນ້ອງເນາະ ໃຊ້ອາບ ໃຊ້ຫາຢູ່ຫາກິນ ກໍເປັນແມ່ນ້ຳອັນນີ້ ອັນຄືແມ່ນ້ຳເຊລະມັງ. ແມ່ນ້ຳເຊລະມັງນີ້ແມ່ນໄຫຼມາແຕ່ປະເທດຫວຽດນາມພີ່ນ້ອງ. ຊ່ວງນີ້ເປັນຊ່ວງທີ່ວ່ານ້ຳມັນບໍ່ຫຼາຍນະ ກໍເລີຍວ່າເຮັດໃຫ້ເຮົາຂ້າມໄດ້ສະດວກສະບາຍ. ຖ້າວ່ານ້ຳຫຼາຍ ນ້ຳຂຶ້ນນີ້ ພຸ້ນແຫຼະພີ່ນ້ອງ ເຕັມໝົດເລີຍເນາະ ບໍລິເວນນີ້. ແປວ່າຊ່ວງນັ້ນເຂົາຈະໃຊ້ເຮືອ. ໂອ້ ເພິ່ນກຳລັງເຮັດຫຍັງ ດຽວບ່າວໂນດມາຖາມເພິ່ນກ່ອນ. ໜ້າຈະມີການເຮັດຮີດແຫຼະຢູ່ໃນບ້ານ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຊິເຮັດງານບໍ່? ຊິພາກັນເຮັດງານບໍ່? ໂອ້ ເຮັດງານຫຍັງລະປຶບ? ງານບຸນ ງານບຸນ ງານດອງ ງານດອງ. ໂອ້ ເຮັດງານດອງເດ້ ບໍ່ແມ່ນລະປຶບເດ້ພີ່ນ້ອງເອີຍ. ອັນນີ້ເພິ່ນອັນນັ້ນ ກຽມເຮັດງານດອງ. ມື້ໃດງານດອງ? ມື້ນີ້ແຫຼະ ມື້ນີ້. ໂອ້ ໄກ່ເປັນໂຕເປັນໂຕເລີຍເນາະ. ໄກ່ອັນນີ້ຊື້ບໍ່ ຫຼືວ່າຊ່ອຍກັນ? ໂອ້ ຊື້ ເປັນໄກ່ລາດເດ້ພີ່ນ້ອງເນາະ ເປັນໄກ່ລາດນະ. ຄືການ ອັນນີ້ຍາດຕິພີ່ນ້ອງຄົນເຮືອນໃກ້ຄຽງກັນມາຊ່ອຍເຫຼືອກັນນະ ເຮັດອັນກ່ຽວກັບອັນນີ້ແຫຼະພີ່ນ້ອງເນາະ. ອັນນີ້ກໍຄືການຄົວເປັດຄົວໄກ່ ກຽມງານທີ່ວ່າຈະໄປເຮັດງານດອງ. ອັນນີ້ຄືອາຫານຫຼັກໆຂອງຊາວບ້ານເຂົາເຈົ້າໃນການເຮັດງານດອງພີ່ນ້ອງເນາະ. ໂອ້ ເພິ່ນຄົວໄກ່ພຸ້ນ. ປະມານຈັກໂຕໄກ່ນີ້? 60 ໂຕພຸ້ນບໍ່? ແມ່ນ. ປາໂຕ ໄກ່ 60 ໂຕພີ່ນ້ອງ ນີ້ ຄົວຢູ່ນີ້. ຂ້າຢູ່ເຮືອນແລ້ວມາລ້າງຢູ່ພີ້? ແມ່ນ. ໂອ້ ຂ້າຢູ່ເຮືອນ. ເອົາ ຊ່ອຍເຫຼືອກັນໄດ້ນີ້. ອັນນີ້ຄືແຮງຊ່ອຍແຮງກັນ ຄົນໃນບ້ານເຂົາສາມັກຄີກັນ ພີ່ນ້ອງກັນແດ່ ແລ້ວກະ ພີ່ນ້ອງ ແລ້ວກະຄົນໃນໃກ້ບ້ານແດ່ເນາະ. ບ້ານໃດເຮັດງານຢູ່ໃນນີ້ບໍ່? ເພິ່ນຮ້ອງບ້ານຫຍັງ? ບ້ານປະຈຸໄຕ. ໂອ້ ບ້ານປະຈຸໄຕພີ່ນ້ອງ. ບ້ານລະຫາມ. ອັນນີ້ຂຶ້ນກັບຕາໂອຍບໍ່? ແມ່ນ. ໂອ້ ຂຶ້ນກັບເມືອງຕາໂອຍ ແຂວງສາລະວັນພີ່ນ້ອງ. ໂອ້ ນ້ອງໆນັກຮຽນນີ້ຊິໄປໂຮງຮຽນເລີຍເນາະ. ເສັງເລີຍ. ໄປເສັງມື້ນີ້. ເຕັມຢູ່ນີ້ ແມ່ນແລ້ວ ນ້ອງນັກຮຽນ ລູກຫຼານຊິໄປໂຮງຮ່ຳໂຮງຮຽນ. ຍ່າງໄປພີ່ນ້ອງ ໂຮງຮຽນເຂົາເຈົ້າຢູ່ທາງໜ້ານີ້. ນີ້ແຫຼະຄືວິຖີຊີວິດ ການກຽມງານແຕ່ງ ກຽມງານແຕ່ງງານດອງພີ່ນ້ອງ ກະຕ້ອງໄດ້ມີເປັດມີໄກ່ນະ ເພິ່ນຈະຂ້າເປັດຂ້າໄກ່ພີ່ນ້ອງເອີຍເນາະ. ງົວ ໂອ້ ມີງົວມີຄວາຍນຳເນາະ. ອັນນີ້ຄືຍານພາຫະນະຂົນສົ່ງໃນເຂດຊົນນະບົດລາວເຮົາພີ່ນ້ອງ ຈະເປັນລົດໄຖຈັ່ງຊີ້ເດ້. ຈະເປັນລົດໄຖໃຊ້ຫຼັກໆແຫຼະ. ຍານພາຫະນະທີ່ໃຊ້ໃນລາວສ່ວນຫຼາຍກໍຈະເປັນລົດໄຖພີ່ນ້ອງ ລົດໄຖເດີນຕາມແບບຊີ້ເນາະ ຈະໃຊ້ຫຼາຍຢູ່ທາງຊົນນະບົດຂອງລາວເຮົາ ຈະເປັນລົດໄຖຄູໂບຕ້າພີ່ນ້ອງເນາະ ເປັນລົດໄຖຄູໂບຕ້າແບບຊີ້ເດ້ ເຂົາໃຊ້ກັນ. ອັນນີ້ຄືຍານພາຫະນະໃນການຂົນສົ່ງເຄື່ອງຕ່າງໆ ແລ້ວກະໃນການເຮັດໄຮ່ເຮັດສວນພີ່ນ້ອງເອີຍເນາະ ເຮັດໄຮ່ເຮັດສວນ ກະຊິໃຊ້ລົດໄຖໂຕນີ້. ເຈົ້າສາວບໍ່ໄດ້ມານຳບໍ່ ເຈົ້າສາວນະ? ເຈົ້າສາວ ມື້ອື່ນ ມື້ອື່ນ ເຈົ້າສາວເຈົ້າບ່າວມື້ອື່ນ. ໂອ້ ຄິດວ່າມາລ້າງອັນນີ້ຊ່ອຍ ບໍ່ໄດ້ມາຊ່ອຍ. ເຈົ້າສາວ ມື້ນີ້ ມື້ນີ້ ຜູ້ໃດເປັນເຈົ້າສາວ? ບໍ່ໄດ້ມາເນາະ ບໍ່ໄດ້ມາ ມື້ອື່ນຄ່ອຍມາ. ນີ້ສຳລັບເຮົາຊ່ອຍວຽກ ຊ່ອຍວຽກກັນ. ກຽມງານ ກຽມງານດອງ. ທາງນີ້ຄ່າດອງເທົ່າໃດທາງນີ້ ຄ່າສິນສອດປະມານຈັກລ້ານ? ບໍ່ແພງ ມີແຕ່ຄວາຍສອງສາມໂຕ. ຄວາຍສາມໂຕ. ນັ້ນງົວສີ່ໂຕ. ງົວສີ່ໂຕ. ມີງົວສີ່ໂຕກັບເງິນເທົ່າໃດ? ເງິນບໍ່ມີ. ໂອ້ ເອົາເປັນງົວເອົາເປັນຄວາຍເອົາ. ໂອ້ ກໍຖືວ່າເອົາ ງົວກັບຄວາຍ ເງິນນະ. ງົວນ້ອຍບໍ່ ຫຼືງົວໃຫຍ່? ໃຫຍ່. ໂອ້ ປະມານລາຄາເທົ່າໃດງົວ? ປະມານ 7-8 ລ້ານ. 7-8 ລ້ານ ສີ່ໂຕກໍ ໂອ້ ເພິ່ນເອົາເປັນຊັບສິນພີ່ນ້ອງ ເອົາເປັນງົວນະ. ແມ່ນ. ບໍ່ໄດ້ເອົາເປັນເງິນ ບໍ່ໄດ້ເປັນສິນສອດ ບໍ່ມີຄຳ ບໍ່ມີເງິນເນາະ ມີແຕ່ເປັນສັດລ້ຽງນະ ເປັນອັນສິນສອດເພິ່ນພີ່ນ້ອງເອີຍເນາະ. ເອົາ ເຮົາມີເງິນກໍຊື້ກັບເງິນ. ຖ້າຜູ້ມີເງິນກໍໃຫ້ເງິນເນາະ. ແມ່ນ. ຖ້າຜູ້ມີອັນເປັນສັດລ້ຽງໃຫ້ສັດລ້ຽງ. ແມ່ນ. ໂອ້ ອັນນີ້ຄືປະເພນີເພິ່ນພີ່ນ້ອງເອີຍເນາະ. ໂຕໃດໂຕໜຶ່ງກໍໄດ້ ຖ້າວ່າຝ່າຍຊາຍກັບຝ່າຍເຈົ້າສາວນີ້ຮັກກັນ. ແມ່ນ. ເອົາ ຂອບອົກຂອບໃຈຫຼາຍໆ ເພິ່ນແລ້ວແລ້ວນີ້ ເພິ່ນກຽມພາກັນເມືອແລ້ວບັດນີ້ ພຸ້ນແຫຼະເນາະ ເຂົ້າໄປພຸ້ນແລ້ວບັດນີ້ ເຫັນບໍ່? ບັດຊິຖ່າຍອີ່ຫຼີນະ ອາຍເດ້ນະ. ຢູ່ຫວ່າງນີ້ມີທັງຜູ້ສາວຜູ້ບ່າວ ມີທັງອັນຄົນມີຄອບມີຄົວ ມີຄົນອາຍຸ ທີ່ວ່າມາເຮັດວຽກງານຊ່ອຍກັນ ສ່ວນຫຼາຍກໍຈະເປັນພີ່ນ້ອງກັນທັງໝົດ ພີ່ນ້ອງເອີຍເນາະ ພີ່ນ້ອງລູກໆຫຼານໆ ຢູ່ໃນບ້ານດຽວກັນ ມາຊ່ອຍເຫຼືອກັນນະ. ເອົາ ເພິ່ນແລ້ວແລ້ວ ເພິ່ນຊິໄປແລ້ວພີ່ນ້ອງ ໄປເລີຍ. ໂດຍ ກັບແລ້ວບໍ່ບາດນີ້? ພາກັນກັບແລ້ວບໍ່ບາດນີ້? ຜູ້ແສ້ຜູ້ສາວເນາະ ຂະມູນ ຂະມູນ ເຕັມເລີຍ ເຕັມລົດເລີຍ.